ວັນທີ 13 ກໍລະກົດຜ່ານມານີ້, ທ່ານນາງ ປານີ ຍາທໍ່ຕູ້ ກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ໄດ້ເຄື່ອນໄຫວຕິດຕາມການກໍ່ສ້າງເສັ້ນທາງເລກທີ 269.5 ເມືອງສະໝວຍ ແຂວງສາລະວັນ ໂດຍມີທ່ານ ສີສຸວັນ ວົງຈອມສີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງສາລະວັນ, ທ່ານ ຄຳເດັກ ອິນນະວົງ ປະທານສະພາປະຊາຊົນແຂວງ, ທ່ານ ຄຳຕາ ໂຫສົງເຮືອງ ເລຂາພັກເມືອງ, ເຈົ້າເມືອງເມືອງສະໝວຍ ຕະຫຼອດຮອດບັນດາພະແນກການຕ່າງໆ ເຂົ້າຮ່ວມຕິດຕາມ. ຕາມການຄິດໄລ່ເບື້ອງຕົ້ນ, ເສັ້ນທາງ 269.5 ຈາກສາມແຍກເສັ້ນທາງເລກທີ 15 ເສັ້ນທາງໃໝ່ ໄປຫາຊາຍແດນໂກຕາຍ ແມ່ນມີຄວາມຍາວ 21 ກວ່າກິໂລແມັດ, ກວ້າງ 8 ແມັດ. ປັດຈຸບັນໄດ້ສຳເລັດການບຸກເບີກແລວທາງໄປຮອດລານ ແລະ ໄດ້ປູຢາງສຳເລັດແລ້ວປະມານ 10 ກິໂລແມັດ, ໂດຍແມ່ນບໍລິສັດຈະເລີນເຊກອງກຣຸບ ເປັນຜູ້ຮັບເໝົາກໍ່ສ້າງ. ເສັ້ນທາງແຫ່ງນີ້ແມ່ນຈະເຊື່ອມຕໍ່ລະຫວ່າງເມືອງສະໝວຍ ແຂວງສາລະວັນ ກັບນະຄອນເທືອທຽນເວ ສາທາລະນະລັດສັງຄົມນິຍົມຫວຽດນາມ. ຖ້າສ້າງສຳເລັດ ຈະເປັນລານໃຫຍ່ແຫ່ງທີສອງຂອງແຂວງສາລະວັນ ຖັດຈາກລານສາກົນລາໄລ ແລະ ເປັນການອຳນວຍຄວາມສະດວກໃນການຊື້ຂາຍແລກປ່ຽນສິນຄ້າທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ປະຊາຊົນໃນຂອບເຂດດັ່ງກ່າວ ມີເສັ້ນທາງໄປໄດ້ສອງລະດູຢ່າງສະດວກສະບາຍ. ເປັນການສ້າງສາພັດທະນາແຂວງ ກໍຄືການພັດທະນາປະເທດຊາດໄປຕາມທິດ, ເຮັດໃຫ້ປະເທດຊາດຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາໄດ້ເທື່ອລະກ້າວ. ຈາກນັ້ນໃນຕອນບ່າຍຂອງວັນດຽວກັນ, ທ່ານປະທານສະພາແຫ່ງຊາດກໍໄດ້ເດີນທາງກັບນະຄອນຫຼວງວຽງຈັນ.